ມີຄົນທັກເຂົ້າມາວ່າ ເວລາລົງທຶນໃນຄຣິບໂຕ ຫຼຽນຄຣິບໂຕແລ້ວ ເຮົາຈະໄດ້ເງິນມາແນວໃດເນາະ ເຮົາຈະໄປແລກຢູ່ໃສ ເຮົາມາເບິ່ງເນາະ. ການຊື້ຂາຍຫຼຽນຢູ່ໃນຕະຫຼາດ Binance ເນາະ ຫຼືວ່າຢູ່ໃນ Exchange ໃຫຍ່ລະດັບໜຶ່ງຂອງໂລກເນາະ. ປັດຈຸບັນຂ້າພະເຈົ້າຢູ່ໃນໜ້າຫຼັກເນາະ ເຫັນບໍ່ ເງິນຂ້າພະເຈົ້າມີຢູ່ 226.68 USDT ມັນເປັນເງິນຄຣິບໂຕເນາະ ເປັນຫຼຽນຄຣິບໂຕ ຄຣິບໂຕເຄີເຣນຊີຫັ້ນລະ. ເຮົາຊິມາກົດຂາຍເນາະ ເຮົາກໍກົດເຊັນເລີຍ. ແລ້ວທີນີ້ເຮົາມາເຫັນ P2P Trading ເນາະ ແມ່ນການຊື້ຂາຍບຸກຄົນຕໍ່ບຸກຄົນເນາະ Peer to Peer ເນາະ ໃຫ້ເຮົາຕິກເຂົ້າເລີຍເນາະ P2P Trading. ຫຼັງຈາກນັ້ນມັນກໍຈະພົບໜ້ານີ້ເນາະ ໃຫ້ເຮົາຕິກໃສ່ P2P ແລ້ວມັນຈະມີຮ້ານຄ້າຫຼາຍໆຮ້ານ ເຫັນບໍ່ ຮ້ານແລກປ່ຽນແຫຼະໂຕນີ້ນະເນາະ ຮ້ານຊື້ຂາຍຄຣິບໂຕນີ້ແຫຼະ Exchange ຄືຮ້ານ Exchange ແລກປ່ຽນເງິນຕາເຮົານີ້ແຫຼະເນາະ. ມັນຈະມີຫຼາຍ ຮ້ານເທິງສຸດມັນຈະກຳນົດຊື້ຈຳນວນຫຼາຍ ແລ້ວລາຄາກໍຈະໄດ້ແພງເນາະ. ຮ້ານລຸ່ມສຸດຊື້ຈຳນວນໜ້ອຍເນາະ ລາຄາກໍຈະໄດ້ຖືກເນາະ ມັນກໍເປັນກົດເກນເນາະ. ທີນີ້ຂ້າພະເຈົ້າຈະຂາຍຢູ່ 11 ຫຼຽນເນາະ 11 USDT ກໍທຽບກັບເງິນໂດລາກໍເປັນ 1 USDT ກໍທຽບກັບ 1 ໂດລາຫັ້ນແຫຼະເນາະ ເປັນ stable coin. ເຮົາມາເລືອກຮ້ານກ່ອນເນາະ ເຮົາຊິຂາຍ 11 ຫຼຽນນີ້ ມັນກໍຊິຖືກຢູ່ປະມານ 200,000 ປາຍເນາະ. ເຮົາມາເລືອກຮ້ານວ່າຮ້ານໃດຊື້ຈຳນວນ 200,000 ນີ້ນະ ຊອກເບິ່ງ ເລື່ອນເບິ່ງເນາະ. ເດ້ ຂ້າພະເຈົ້າຈະຫາຂາຍຢູ່ຮ້ານນີ້ 21,765 ກີບ ໃຫ້ເງິນກີບເດ້ນີ້ເນາະ. ແລ້ວເຮົາກໍອໍເດີໄປເນາະ ສັ່ງຂາຍໄປ 11 ຫຼຽນເນາະ ຂ້າພະເຈົ້າຈະຂາຍ 11 ຫຼຽນ ສັ່ງຂາຍເລີຍ place order ບລັອກສີແດງເນາະ. ອັນນີ້ແມ່ນເປັນຫຼຽນຄຣິບໂຕເຄີເຣນຊີ. ຫຼັງຈາກນັ້ນເຮົາກໍກົດບ່ອນບລັອກແຊັດໂຕສີເຫຼືອງເນາະ ເພື່ອທັກຫາເຂົາກ່ອນວ່າເຂົາພ້ອມບໍ່ເນາະ ເຂົາອອນຢູ່ບໍ່. ຕິກໃສ່ແລ້ວເຮົາກໍພິມທັກໄປຫາເຂົາເນາະ ພິມແນວໃດກໍໄດ້ເນາະ ເອົາແຕ່ສະດວກ ສະບາຍດີໄປກ່ອນເນາະ ສະບາຍດີ ພ້ອມເດີເນາະ ພ້ອມຂາຍເດີ ກໍວ່າໄປເນາະ ແລ້ວແຕ່ເນາະ. ຖ້າເຂົາບໍ່ຢູ່ ເຮົາກໍທັກທາງເບີໂທເນາະ ເຂົາກໍແຈ້ງເບີໂທມາເນາະ ຫຼືວ່າເວລາກາງຄືນຈັ່ງຊີ້ ເຂົາກໍຈະບໍ່ໄດ້ຕອບເຮົາເດ້ເນາະ ເຮົາຕ້ອງໄດ້ທັກໂທຫາເຂົາບາງເທື່ອເນາະ ໃຫ້ເຂົາທັກຄືນມາບັດນີ້ເນາະ. ຖ້າເຂົາພ້ອມແລ້ວ ບາງທີເຂົາກໍໂອນເງິນໃຫ້ເຮົາເລີຍເນາະ ເພາະວ່າເຮົາຈະຕັ້ງບັນຊີເຮົາຮຽບຮ້ອຍແລ້ວ ອັບໂຫຼດ QR code ເຮົາໄວ້ຢູ່ໃນໂປຣແກຣມແລ້ວເນາະ. ເດ້ ເຂົາໂອນເງິນໃຫ້ເຮົາແລ້ວນີ້ ນີ້ເຫັນບໍ່? ນີ້ເຮົາໄດ້ຮັບ ເຮົາກໍກົດໂຕທີສອງເນາະ I have verified that ເຫັນບໍ່? ອັນນີ້ເຂົາຈ່າຍມາ 237,891 ເນາະ ຖືວ່າເງິນເຂົ້າບັນຊີທະນາຄານເຮົາຮຽບຮ້ອຍແລ້ວເນາະ ເຮົາສາມາດໄປເບິ່ງຢູ່ໃນບັນຊີທະນາຄານເຮົາເລີຍເນາະ ເງິນເຂົ້າບັນຊີເຮົາແລ້ວເນາະ. ອັນນີ້ແມ່ນການຊື້ຂາຍຫຼຽນຄຣິບໂຕຢູ່ໃນຕະຫຼາດ Exchange Binance ເນາະ ເປັນຕະຫຼາດ Exchange ຊື້ຂາຍຫຼຽນຄຣິບໂຕອັນດັບໜຶ່ງຂອງໂລກເນາະ. ຖືວ່າທຸກມື້ມີການເຮັດທຸລະກຳຢູ່ເປັນລ້ານທຸລະກຳເນາະ. Binance ກຳໄລຈາກການເກັບຄ່າທຳນຽມໃນການແລກປ່ຽນຊື້ຂາຍນີ້ ມື້ໜຶ່ງບໍ່ຕ່ຳກວ່າ 700-800 ລ້ານຫຼຽນເດ້ເນາະ ມື້ໜຶ່ງບໍ່ຕ່ຳກວ່າ 700-800 ລ້ານໂດລາພຸ້ນນະ. ຖືວ່າເປັນຕະຫຼາດ Exchange ທີ່ໃຫຍ່ທີ່ສຸດໃນໂລກເນາະ.